ຈົ້າໜ້າທີ່ ປກສ ແຂວງບໍ່ແກ້ວ ໄດ້ຮ່ວມກັບເຈົ້າໜ້າທີ່ຫວຽດນາມ ຮ່ວມກັນຈັດພິທີສົ່ງມອບຜູ້ຕ້ອງຫາສັນຊາດຫວຽດນາມຈຳນວນ 28 ຄົນ ກັບໄປຮັບໂທດທີ່ຫວຽດນາມ. Time to share. ສຳຜັດການເດີນທາງແບບໃໝ່ ໄປກັບ Migura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຈົ້າໜ້າທີ່ແຂວງບໍ່ແກ້ວ ໄດ້ຮ່ວມກັບເຈົ້າໜ້າທີ່ຫວຽດນາມ ຮ່ວມກັນຈັດພິທີສົ່ງມອບຜູ້ຕ້ອງຫາສັນຊາດຫວຽດນາມຈຳນວນ 28 ຄົນ ກັບຄືນປະເທດຫວຽດນາມເພື່ອໄປຮັບໂທດ. ວັນທີ 19 ສິງຫາ 2026 ເຈົ້າໜ້າທີ່ກອງບັນຊາການປ້ອງກັນຄວາມສະຫງົບ ປກສ ແຂວງບໍ່ແກ້ວ ໄດ້ປະສານງານກັບເຈົ້າໜ້າທີ່ດ່ານປາງຫົກ ແຂວງຜົ້ງສາລີ ຈັດພິທີມອບຮັບຜູ້ຖືກຫາສັນຊາດຫວຽດນາມທີ່ກະທຳຜິດກົດໝາຍຂອງ ສປປ ລາວ ຢູ່ທີ່ດ່ານສາກົນເຕີຈາງ ແຂວງດຽນບຽນ ສາທາລະນະລັດສັງຄົມນິຍົມຫວຽດນາມ ເພື່ອສົ່ງຕົວບຸກຄົນດັ່ງກ່າວໄປດຳເນີນຄະດີຕາມຂັ້ນຕອນຂອງກົດໝາຍຫວຽດນາມ. ຝ່າຍ ສປປ ລາວ ນຳໂດຍທ່ານພັນຕີ ອະນຸສິດ ສິລະວັນຕາ ພະນັກງານຫ້ອງການສັນຕິບານ ປກສ ແຂວງບໍ່ແກ້ວ, ຂະນະທີ່ຝ່າຍຫວຽດນາມນຳໂດຍທ່ານ ຮ້ອຍເອກ ຫງວຽນ ວັນ ຮຽນ ຮອງຫົວໜ້າດ່ານສາກົນເຕີຈາງ ພ້ອມດ້ວຍຄະນະຜູ້ແທນຂອງທັງສອງຝ່າຍເຂົ້າຮ່ວມເປັນສັກຂີພະຍານຢ່າງພ້ອມພຽງ. ໃນການມອບຮັບໃນຄັ້ງນີ້ ມີຜູ້ຖືກຫາສັນຊາດຫວຽດນາມທັງໝົດແມ່ນ 28 ຄົນ, ໃນນັ້ນເປັນເພດຍິງພຽງໜຶ່ງຄົນ. ການສົ່ງມອບຜູ້ຖືກຫາໄດ້ດຳເນີນໄປຕາມແນວທາງ ແລະ ຄຳຊີ້ນຳຂອງຂັ້ນເທິງ ພາຍໃຕ້ຂອບຂອງການຮ່ວມມືລະຫວ່າງອົງການປ້ອງກັນຄວາມສະຫງົບຂອງ ສປປ ລາວ ແລະ ສາທາລະນະລັດສັງຄົມນິຍົມຫວຽດນາມ ເພື່ອຮ່ວມກັນສະກັດກັ້ນ ແລະ ກະປາບປາມອາຊະຍາກຳຂ້າມຊາດ. ການປະສານງານໃນຄັ້ງນີ້ຍັງມຸ່ງເນັ້ນການແກ້ໄຂບັນຫາເລື່ອງອາຊະຍາກຳທີ່ກຳລັງສົ່ງຜົນກະທົບຕໍ່ຫຼາຍປະເທດ, ໂດຍສະເພາະການສໍ້ໂກງຜ່ານໂທລະຄົມ ແລະ ການລັກລອບເຂົ້າອອກປະເທດໂດຍຜິດກົດໝາຍ, ເຊິ່ງເປັນສາເຫດສຳຄັນທີ່ສົ່ງຜົນກະທົບຕໍ່ຄວາມສະຫງົບຮຽບຮ້ອຍ ແລະ ຄວາມປອດໄພຂອງສັງຄົມ. ກ່ອນການສົ່ງມອບ, ເຈົ້າໜ້າທີ່ວິຊາສະເພາະທັງສອງຝ່າຍ ລາວ ແລະ ຫວຽດນາມ ໄດ້ຮ່ວມກັນກວດສອບຈຳນວນຜູ້ຖືກຫາ ແລະ ເອກະສານທີ່ກ່ຽວຂ້ອງຢ່າງລະອຽດ ເພື່ອທີ່ຈະໃຫ້ການມອບຮັບເປັນໄປດ້ວຍຄວາມຖືກຕ້ອງ, ໂປ່ງໃສ ແລະ ສອດຄ່ອງຕາມຂັ້ນຕອນຂອງກົດໝາຍ. ຫຼັງຈາກນັ້ນ, ຜູ້ແທນທັງສອງຝ່າຍໄດ້ຮ່ວມກັນລົງນາມໃນບົດບັນທຶກການມອບຮັບຢ່າງເປັນທາງການ, ນັບເປັນອີກໜຶ່ງບາດກ້າວສຳຄັນຂອງການຮ່ວມມືດ້ານການບັງຄັບໃຊ້ກົດໝາຍລະຫວ່າງ ສປປ ລາວ ແລະ ສາທາລະນະລັດສັງຄົມນິຍົມຫວຽດນາມ ໃນການປາບປາມອາຊະຍາກຳຂ້າມຊາດ ແລະ ກະຮັກສາຄວາມສະຫງົບຮ່ວມກັນເນາະ. ນີ້ກໍຄືເລື່ອງຂອງການສົ່ງມອບຜູ້ຕ້ອງຫາ ກໍຄືສະແກມເມີລະ ສະແກມເມີຊາວຫວຽດນາມທີ່ມາກະທຳຜິດໃນ ສປປ ລາວ ແລະ ກໍມີການສົ່ງກັບໄປທີ່ຫວຽດນາມ ຢູ່ທີ່ແຂວງຜົ້ງສາລີເນາະ. ເຊິ່ງວ່າອັນນີ້ເປັນຂ່າວເລື່ອງຂອງເພື່ອນບ້ານ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືເຈົ້າໜ້າທີ່ຂອງໄທໄດ້ເຂົ້າຈັບກຸມຜູ້ຕ້ອງຫາຫົກຄົນ ໃນຂະບວນການລຳລຽງຢາເສບຕິດ ກໍຄືຢາບ້າ ແລະ ກໍຍຶດຂອງກາງຫຼາຍກວ່າ 3 ລ້ານເມັດ, ເຊິ່ງພົບວ່າເປັນເຄືອຂ່າຍຂອງທ້າວແກ້ວ ທີ່ເປັນເອເຢັນຝັ່ງ ສປປ ລາວ. ເຫດການດັ່ງກ່າວໄດ້ເກີດຂຶ້ນໃນເວລາປະມານ 5 ໂມງ 30 ນາທີ ຂອງວັນທີ 22 ສິງຫາ 2026 ເມື່ອເຈົ້າໜ້າທີ່ຊຸດຂ່າວກອງຮ້ອຍຕຳຫຼວດຕະເວນຊາຍແດນທີ 237 ໄດ້ຮ່ວມກັບຊຸດຂ່າວກອງກຳລັງສຸລະສັກມົນຕີ ເຂົ້າກວດຄົ້ນຫ້ອງພັກຂອງຣີສອດແຫ່ງໜຶ່ງ ໃນອຳເພີສີສົງຄາມ ຈັງຫວັດນະຄອນພະນົມ ແລະ ກໍສາມາດຄວບຄຸມຕົວຜູ້ຕ້ອງຫາໄດ້ທັງໝົດແມ່ນຫົກຄົນ. ການຈັບກຸມໃນຄັ້ງນີ້ແມ່ນສືບເນື່ອງມາຈາກການສືບສວນຂອງເຈົ້າໜ້າທີ່ ທີ່ພົບຂໍ້ມູນກ່ຽວກັບເຄືອຂ່າຍຢາບ້າ ຫຼືວ່າຢາເສບຕິດຂອງບຸກຄົນທີ່ໃຊ້ຊື່ວ່າ ທ້າວແກ້ວ ທີ່ເປັນເອເຢັນຢູ່ຝັ່ງ ສປປ ລາວ. ຕາມຂໍ້ມູນສືບສວນລະບຸວ່າ ເຄືອຂ່າຍດັ່ງກ່າວມີແຜນລັກລອບລຳລຽງຢາເສບຕິດຈາກແນວຊາຍແດນພາກອີສານຕອນເທິງ ເຂົ້າໄປຍັງເຂດພາຍໃນຂອງປະເທດໄທ. ຈາກນັ້ນເຈົ້າໜ້າທີ່ຈຶ່ງຕິດຕາມການເຄື່ອນໄຫວ ແລະ ວາງແຜນເຂົ້າຈັບກຸມ ຈົນສາມາດຈັບກຸມຜູ້ຕ້ອງຫາໄດ້ທັງໝົດຫົກຄົນ. ຈາກການກວດຄົ້ນ, ເຈົ້າໜ້າທີ່ສາມາດກວດຍຶດຢາບ້າໄດ້ປະມານ 3 ລ້ານເມັດ ເຊິ່ງເປັນຂອງກາງ, ພ້ອມກັບຄວບຄຸມຕົວຜູ້ຕ້ອງຫາທັງໝົດຫົກຄົນ ສົ່ງໃຫ້ພະນັກງານສອບສວນເພື່ອດຳເນີນຄະດີຕາມກົດໝາຍ. ຂະນະດຽວກັນ, ເຈົ້າໜ້າທີ່ຍັງຄົງເລັ່ງຫາ ແລະ ກະຂະຫຍາຍຜົນການສືບສວນເພື່ອຕິດຕາມຜູ້ທີ່ວ່າເປັນຜູ້ຮ່ວມຂະບວນການ ແລະ ກະຢູ່ເບື້ອງຫຼັງການສັ່ງການມາດຳເນີນຄະດີຕາມກົດໝາຍຕໍ່ໄປເນາະ. ບັດນີ້ມາຕໍ່ອີກຂ່າວໜຶ່ງ ກໍຄື ປກສ ເມືອງວຽງໄຊ ແຂວງຫົວພັນ ໄດ້ກັກຕົວຜູ້ຄ້າຂາຍຢາເສບຕິດປະເພດຢາບ້າຈຳນວນ 407 ເມັດ. ວັນທີ 15 ສິງຫາ 2026 ຜ່ານມານີ້, ເຈົ້າໜ້າທີ່ ປກສ ເມືອງວຽງໄຊ ແຂວງຫົວພັນ ໄດ້ອອກແກ້ໄຂຕ້ານປາກົດການຫຍໍ້ທໍ້ຕາມຂອບເຂດຄວາມຮັບຜິດຊອບຂອງຕົນ ເພື່ອກວດກາຄວາມເປັນລະບຽບຮຽບຮ້ອຍຕາມທ້ອງຖະໜົນ ຢູ່ຈຸດສາມແຍກຫ້ວຍໄຂ່ ບ້ານສຳພັນໄຊ. ພໍຮອດເວລາປະມານ 19 ໂມງ 30 ນາທີ ໄດ້ພົບເຫັນບຸກຄົນທີ່ຕ້ອງສົງໄສຂັບລົດຈັກມາຕາມເສັ້ນທາງຫຼວງ. ເຈົ້າໜ້າທີ່ຈຶ່ງໄດ້ສັນຍານໃຫ້ຈອດລົດຈັກເພື່ອທີ່ຈະຂໍອະນຸຍາດກວດກາເອກະສານຕາມລະບຽບການ, ແລ້ວຜູ້ກ່ຽວກໍຄືໄດ້ມີພິລຸດ ຈຶ່ງໄດ້ຂໍກວດຄົ້ນໂຕຜູ້ກ່ຽວ. ຜ່ານການກວດຄົ້ນໄດ້ພົບຢາເສບຕິດປະເພດຢາບ້າ ຈຳນວນ 407 ເມັດ ແລະກະເຮໂຣອິນຫ້າຫໍ່ນ້ອຍ ທີ່ຊຸກເຊື່ອງຢູ່ໃນຖົງເປ້ຂອງຜູ້ກ່ຽວ. ຈາກນັ້ນເຈົ້າໜ້າທີ່ຈຶ່ງໄດ້ນຳຕົວຜູ້ກ່ຽວມາສືບສວນສອບສວນ ຈຶ່ງໄດ້ຮູ້ວ່າຜູ້ກ່ຽວຊື່ທ້າວ ຢາປໍຮ່າງ ອາຍຸ 35 ປີ ເປັນປະຊາຊົນຢູ່ບ້ານຫົວຄັງ ເມືອງຊຳເໜືອ ແຂວງຫົວພັນ. ຜ່ານການສອບສວນ ຜູ້ກ່ຽວໄດ້ຮັບສາລະພາບວ່າຢາເສບຕິດຈຳນວນດັ່ງກ່າວແມ່ນຂອງຜູ້ກ່ຽວແທ້. ດັ່ງນັ້ນເຈົ້າໜ້າທີ່ຈຶ່ງໄດ້ນຳຕົວຜູ້ກ່ຽວສົ່ງໃຫ້ພະແນກສະກັດກັ້ນ ແລະກະຕ້ານຢາເສບຕິດ ປກສ ແຂວງຫົວພັນ ດຳເນີນຄະດີຕາມກົດໝາຍຕໍ່ໄປ. ບາດນີ້ມາຕໍ່ອີກຂ່າວໜຶ່ງເນາະ ກໍຄືຕຳຫຼວດ ປກສ ເມືອງຊ່ອນ ສຶກສາອົບຮົມກຸ່ມໄວໜຸ່ມທີ່ວ່າຂັບຂີ່ລົດຈັກໄວ ແລ້ວກໍມີການດັດແປງສະພາບລົດຈັກຫຼັງ ສ້າງຄວາມລົບກວນໃຫ້ກັບຊຸມຊົນ. ເພື່ອຮັກສາຄວາມສະຫງົບ ແລະກະຄວາມເປັນລະບຽບຮຽບຮ້ອຍ ແລະກະຄວາມປອດໄພໃນສັງຄົມ, ໃນວັນທີ 21 ສິງຫາ 2026 ທີ່ຜ່ານມາ, ເຈົ້າໜ້າທີ່ຕຳຫຼວດຈະລາຈອນສັງກັດກອງບັນຊາການ ປກສ ເມືອງຊ່ອນ ແຂວງຫົວພັນ ໄດ້ລົງກວດກາ ແລະກະດຳເນີນມາດຕະການຕໍ່ກັບກຸ່ມໄວໜຸ່ມທີ່ວ່າຂັບຂີ່ລົດຈັກດ້ວຍຄວາມໄວເກີນກຳນົດ, ດັດແປງສະພາບເຕັກນິກລົດ ແລະກະຂັບຂີ່ສ້າງສຽງລົບກວນພາຍໃນຊຸມຊົນ. ພຶດຕິກຳດັ່ງກ່າວບໍ່ພຽງແຕ່ສ້າງຄວາມເດືອດຮ້ອນ ແລະກະລົບກວນໃຫ້ການດຳລົງຊີວິດຂອງປະຊາຊົນເທົ່ານັ້ນ, ແຕ່ຍັງເປັນສາເຫດທີ່ອາດນຳໄປສູ່ການເກີດອຸບັດຕິເຫດທາງຈະລາຈອນ ແລະກະທົບຕໍ່ຄວາມສະຫງົບຮຽບຮ້ອຍຂອງບ້ານເມືອງ. ໃນການປະຕິບັດງານໃນຄັ້ງນີ້, ເຈົ້າໜ້າທີ່ສາມາດກັກລົດຈັກໄດ້ຈຳນວນຫ້າຄັນ ພ້ອມກັບນຳຕົວຜູ້ຂັບຂີ່ຫ້າຄົນໄປຍັງກອງບັນຊາການ ປກສ ເມືອງຊ່ອນ ເພື່ອທີ່ຈະດຳເນີນການຕາມລະບຽບການ. ຈາກການກວດສອບພົບວ່າລົດທີ່ຖືກກັກສ່ວນໃຫຍ່ໄດ້ຮັບການດັດແປງສະພາບເຕັກນິກ ເຊັ່ນ ຕິດຕັ້ງທໍ່ໄອເສຍສຽງດັງ ແລະ ປ່ຽນຢາງໃຫ້ມີຂະໜາດທີ່ນ້ອຍລົງ ເຊິ່ງຜິດຈາກມາດຕະຖານ, ເຊິ່ງເປັນການດັດແປງທີ່ອາດຈະສົ່ງຜົນກະທົບຕໍ່ຄວາມປອດໄພໃນການນຳໃຊ້ຍານພາຫະນະ. ພາຍຫຼັງການກວດກາ, ເຈົ້າໜ້າທີ່ໄດ້ເຊີນຜູ້ປົກຄອງຂອງໄວໜຸ່ມທັງໝົດມາຮ່ວມຟັງການສຶກສາອົບຮົມ, ຕັກເຕືອນ, ຊີ້ແຈງກ່ຽວກັບກົດໝາຍຈະລາຈອນ ແລະ ໃຫ້ຜູ້ກ່ຽວເຮັດບົດບັນທຶກຮັບຮອງວ່າຈະບໍ່ກະທຳຊ້ຳອີກ. ນອກຈາກນັ້ນ, ເຈົ້າໜ້າທີ່ຍັງໄດ້ສັ່ງໃຫ້ເຈົ້າຂອງລົດນຳອາໄຫຼ່ມາດຕະຖານຂອງໂຮງງານກັບມາຕິດຕັ້ງຄືນ ເພື່ອປັບສະພາບລົດໃຫ້ຖືກຕ້ອງຕາມມາດຕະຖານ ກ່ອນຈະມອບລົດ ແລະກະຜູ້ຂັບຂີ່ໃຫ້ກັບຜູ້ປົກຄອງນຳໄປສຶກສາອົບຮົມຕໍ່ ແລະກະມີການກຳຊັບດູແລເພື່ອບໍ່ໃຫ້ເກີດເຫດການກະທຳຜິດໃນລັກສະນະດັ່ງເດີມອີກເນາະ. ອັນນີ້ກະເປັນເລື່ອງຂອງໄວໜຸ່ມເນາະ ທີ່ວ່າມີການດັດແປງສະພາບລົດ. ບັດນີ້ເຮົາຂໍຝາກເນາະ ສຳລັບທ່ານໃດທີ່ວ່າມີແຜນຈະເດີນທາງເຂົ້າມາທ່ຽວ ສປປ ລາວ ໃນຊ່ວງນີ້ຖືວ່າກຳລັງດີ, ແຫຼ່ງທ່ອງທ່ຽວກຳລັງກັບມາຄຶກຄັກ, ນັກທ່ອງທ່ຽວກຳລັງເຂົ້າມາຫຼາຍ, ແຕ່ວ່າຢ່າລືມສຶກສາຂໍ້ມູນກ່ອນທີ່ຈະເຂົ້າມາ ເພື່ອປ້ອງກັນເລື່ອງຂອງມິດສາຊີບທີ່ຈະເອົາປຽບທ່ານ ຫາກທ່ານມີຂໍ້ມູນບໍ່ພຽງພໍ. ທ່ານສາມາດເຂົ້າໄປຫາຂໍ້ມູນທຸກຢ່າງໄດ້ທີ່ເວັບໄຊ migura.com ເຊິ່ງວ່າເປັນເວັບໄຊສະໜອງຂໍ້ມູນການທ່ອງທ່ຽວລາວແບບຟຣີ. ຂໍ້ມູນທີ່ທ່ານຈະໄດ້ມີຂໍ້ມູນສະຖານທີ່ທ່ອງທ່ຽວໃໝ່ໆໃນລາວ, ຂໍ້ມູນຮ້ານອາຫານຕ່າງໆ, ຂໍ້ມູນສະຖານທີ່ບ້ານພັກໂຮງແຮມ, ຂໍ້ມູນການເຊົ່າລົດ ຫຼືວ່າລົດພາທ່ຽວ, ຂໍ້ມູນພະນັກງານນຳທ່ຽວ ຫຼືວ່າບໍລິສັດທ່ອງທ່ຽວ. ສຳລັບການລົງທະບຽນມີສາມຮູບແບບ: ລົງທະບຽນດ້ວຍເບີໂທລະສັບ, ລົງທະບຽນດ້ວຍອີເມວ, ລົງທະບຽນດ້ວຍເຟສບຸກ. ທ່ານທີ່ຍັງສະໝັກບໍ່ເປັນ ກົດເຂົ້າລິງໃນຄອມເມັນຂອງເຮົາໄດ້ເລີຍ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.